ສະບາຍດີທຸກຄົນ ມາເກັບໝາກເຜັດຊ່ອຍກັນແດ່ ຮອດເວລາໜ້າທີ່ເກັບໝາກເຜັດແລ້ວ. ເກັບໝາກເຜັດເຂົ້າໃສ່ຟຣີເຊີໄວ້ແລ້ວທຸກຄົນ ເພາະວ່າລະດູການນີ້ເຮົາກໍຕ້ອງໄດ້ຕຽມມາເກັບເນາະ. ຕົ້ນນີ້ຕັ້ງຈົ່ງໄວ້ໃຫ້ເພິ່ນສຸກເຕັມຕົ້ນ ໃຫ້ແຫ້ວຄາຕົ້ນເລີຍຊະ. ເພາະວ່າຊິເອົາໄວ້ເອົາແນວເລີຍຫັ້ນນະ ໄວ້ກິນແຫ້ງເລີຍຫັ້ນນະ. ແນ່ ກໍມາເກັບໝາກເຜັດທຸກຄົນ. ຮອດຍາມນີ້ແລ້ວ ເຮົາຕ້ອງໄດ້ເກັບໝາກແດງເພິ່ນໄວ້ ແຕ່ວ່າໝາກທີ່ວ່າຍັງບໍ່ໄດ້ແດງກໍຊິປະໄວ້ຄາຕົ້ນຫັ້ນແຫຼະ ເພາະວ່າອາກາດມັນເຢັນແລ້ວ ແລ້ວເພິ່ນກໍບໍ່ອອກດອກແລ້ວເນາະ. ເຮົາກໍເລີຍໄດ້ມາເກັບເພິ່ນໄວ້. ຮອດລະດູນີ້ມາແລ້ວກໍຈັ່ງຊີ້ໂລດໃດ໋ເພິ່ນນະ ຄັນເຢັນມາແລ້ວດອກກໍບໍ່ເປັນ ໝາກເພິ່ນກໍຢຸດເປັນໂລດໃດ໋. ອັນນີ້ກໍແມ່ນໝາກແຫ້ງໆ ເອົາແຫ້ງໄວ້ຄາຕົ້ນແບບນີ້ແຫຼະ. ໃຊ້ເວລາເກັບກໍປະມານຊົ່ວໂມງ ຊົ່ວໂມງປາຍເນາະທຸກຄົນ ກໍເສັດເປັນທີ່ລຽບຮ້ອຍເນາະທຸກຄົນເນາະ. ອັນນັ້ນກໍສວນຮ້າງ ດຽວຊິໄດ້ກັບມາມ້ຽນມາຄີນເພິ່ນ. ຫຼັງຈາກເກັບມາແລ້ວແລ້ວ ເຮົາກໍຊິມາທຳຄວາມສະອາດເນາະ. ໝາກເຜັດຢູ່ໃນຕົ້ນເບິ່ງຄືຊິບໍ່ມີຂີ້ເຫຍື້ອທຸກຄົນ ແຕ່ວ່າບັດເອົາມາລ້າງແລ້ວ ໂອ້ໂຫ ເພາະວ່າບາງໜ່ວຍເຮົາເກັບແລ້ວມັນກໍຕົກລົງເນາະທຸກຄົນ ເຮົາກໍເລີຍຕ້ອງໄດ້ມາລ້າງທຳຄວາມສະອາດຫັ້ນນາ. ວ້າ ໄດ້ສ່ຳນີ້ລະ ໝາກເຜັດໜານຫັ້ນນະ ບໍ່ແມ່ນໜານດອກ ໝາກເຜັດຈັກຖັງ ປະມານ 10 ຖັງຕິເບາະ. ເກັບໄປແລ້ວເທື່ອໜຶ່ງທຸກຄົນ ຄລິບວິດີໂອໂຕນັ້ນຫັ້ນຍັງບໍ່ທັນໄດ້ຕັດຕໍ່ເທື່ອປານນີ້. ອັນນີ້ແມ່ນຄລິບໃໝ່ທີ່ວ່າໄດ້ໄປເກັບໃໝ່ເນາະ ກໍໄດ້ໝາກແດງມາແດ່ ໝາກດິບມານຳ ເພາະວ່າມືສາວໆເອົາເດ້ ກໍເລີຍໄດ້ທັງໝາກແດງໝາກດິບ ແຕ່ກໍບໍ່ເປັນຫຍັງເນາະ. ຂ້ອຍຫັ້ນມັກກິນໝາກເຜັດຟຣີເຊີຫຼາຍກວ່າໝາກເຜັດສົດທຸກຄົນ ລຶ້ງລະຫັ້ນນະ ເພາະວ່າເວລາເຮົາຕຳແລ້ວມັນບໍ່ໂປ່ງເນາະ ໝາກເຜັດຟຣີເຊີນະ. ໝາກເຜັດດິບ ໝາກເຜັດສົດນີ້ ເວລາເຮົາຕຳນີ້ແກ່ນເພິ່ນນີ້ ໂອ້ຍ ຟົ້ງກະຈາຍເລີຍເດ້. ເບິ່ງພຸ້ນນະ ລ້າງແລ້ວ ປ້າ ສີສັນສວຍງາມ ເປັນຕາແຊບແທ້ວ່າ. ນີ້ແຫຼະ ບໍ່ຮູ້ວ່າຊິກຸ້ມຈັກເດືອນ. ປີນີ້ເກັບໝາກເຜັດໄດ້ແຕ່ສາມຖົງໜຶ່ງທຸກຄົນ. ອັນນີ້ລອບສອງໄດ໋ນີ້ນະ ລອບສາມຫັ້ນຂ້ອຍຢ້ານໄດ້ແຕ່ຖົງຊິບລັອກນ້ອຍນີ້ນະ. ເບິ່ງເດ້ ເປັນຕາແຊບບໍ່ເນາະ. ພູມໃຈຂະໜາດເລີຍ ປູກໝາກເຜັດປີນີ້ນະທຸກຄົນ ເປັນໝາກດີດີ ປູກໜ້ອຍແຕ່ວ່າເປັນໝາກຫຼາຍຢູ່ເດ້ ຄຸ້ມຄ່າຢູ່. ນີ້ແຫຼະ ລ້າງກະຊິບໍ່ໄດ້ໃຫ້ມັນສະເດັດນ້ຳດອກ ກະຊິມາເກັບໃສ່ຖົງຊິບລັອກນີ້ແຫຼະໄວ້ເລີຍ. ເພາະວ່າຫຍັງ ມັນໄດ້ໜ້ອຍຫັ້ນນະ ກະເລີຍບໍ່ປະໃຫ້ມັນສະເດັດນ້ຳ ເອົາໃສ່ຖົງແລ້ວ ແລ້ວກະເຂົ້າຟຣີເຊີເລີຍເນາະ. ເພາະວ່າເຮົາເປັນຄົນຂີ້ຄ້ານ ບໍ່ຢາກເຮັດຫຼາຍເທື່ອ. ນີ້ແຫຼະ ໄດ້ຖົງຊິບລັອກໜຶ່ງທຸກຄົນ ຊິບລັອກໃຫຍ່ ຄືຊິບໍ່ໄດ້ຮອດ 3 ເດືອນ 2 ເດືອນສ່ຳນາ ນີ້ນະ ຖົງນີ້ນະ. ເພາະວ່າບໍ່ກິນເຜັດ ແຕ່ວ່າມັກຕຳແຈ່ວທຸກຄົນ ຕຳແຈ່ວແລ້ວບາງທີເຮົາກໍກິນບໍ່ເບິດຫັ້ນນາ. ນີ້ແຫຼະຈ້າ ໃສ່ຖົງແບບນີ້ແລ້ວກໍຊິເອົາມາຍັດເຂົ້າໄປໄວ້ໃນຟຣີເຊີທຸກຄົນ ເອົາໄວ້ກິນ. ຂອບໃຈເບິດທຸກຄົນເດີທີ່ເບິ່ງຄລິບຈົນຈົບ. ດຽວເທື່ອໜ້າເກັບແລ້ວຊິເອົາມາຖ່າຍຄລິບມາໃຫ້ເບິ່ງໃໝ່.